ເຈົ້າ ທັກທາຍສະບາຍດີເນາະເພື່ອນໆເນາະ ກັບມາພໍ້ກັນອີກເນາະ ກະອີກຄລິບໜຶ່ງເນາະເພື່ອນໆເນາະ. ກະມື້ນີ້ກະເປັນ ອັນນີ້ກະຄືຈະເປັນແປງທີສອງເນາະ ຢາງຂອງເຮຍປາດເພິ່ນນັ້ນເນາະ. ກະມື້ນີ້ກະຈະເອົາມາໃຫ້ເບິ່ງເນາະ ຄືມື້ກີ້ນີ້ກະວ່າຫຼາຍແລ້ວເນາະ ກະຄືໝ່ອງນີ້ແຮງຫຼາຍເນາະເພື່ອນໆເນາະ. ຢູ່ນີ້ກະໝື່ນປາຍອີກຢູ່ນີ້ເນາະ ກະຖືວ່າເພິ່ນສາມາດຮອງຮັບລູກຄ້າໄດ້ຫຼາຍເນາະ. ກະຄືອັນນ່າ ຖ້າຫາກວ່າເພື່ອນໆຕ້ອງການຢາກຈະສັ່ງເບ້ຍຢາງ ຫຼືຢາກໄດ້ເບ້ຍຢາງໄປປູກນີ້ ຮີບຟ້າວຮີບຈອງເນາະເພື່ອນໆເນາະ. ນີ້ຫຼາຍເນາະ ໂຕນີ້ເພິ່ນໃຫ້ ເພິ່ນຈະຕໍ່ຕອນເດືອນ 3 ເນາະເພື່ອນໆເນາະ. ນີ້ກະຄືໝາຍຄວາມວ່າເພິ່ນຈະຕໍ່ຢູ່ທີ່ເດືອນ 3 ແລ້ວກະເພິ່ນຈະລ້ຽງປະມານ 3 ເດືອນເນາະ ກະຄືເດືອນ 5 ເດືອນ 6 ເດືອນ 7 ເອົາໄປປູກໄດ້ເລີຍເນາະ ໂຕນີ້ນະ. ສ່ວນລາຄາລະຄົມລາຄາ ໂທມາລົມກັບເພິ່ນໄດ້ເນາະເພື່ອນໆເນາະ. ກະຈະມາເບິ່ງນຳກັນເນາະວ່າຫຼາຍສ່ຳໃດເນາະ ໄປເບິ່ງນຳກັນເລີຍເນາະເພື່ອນໆ. ນີ້ກະຖືວ່າຫຼາຍໆເນາະ ອັນນີ້ເພິ່ນຈົນຫົດບໍ່ໄຫວເນາະ ເພິ່ນເຮັດໃຊ້ສະປຣິງເກີເນາະ ໃນການຫົດນ້ຳເນາະເພື່ອນໆເນາະ ເພາະວ່າມັນຫົດບໍ່ໄຫວດອກເນາະ ຫຼາຍເດ້ ໃຊ້ສະປຣິງເກີ ມັນກະຈະເປັນການງ່າຍ ຫາງ່າຍເຮົາແດ່. ໂຕນີ້ຈັກຕົ້ນທ່ານ ໂຕນີ້ເທົ່າໃດຢູ່ນີ້? 30,000 ເນາະເພື່ອນໆ ຢູ່ພຸ້ນໝື່ນປາຍເນາະ ບ່ອນເຮົາມາກີ້ນີ້ເນາະ ຢູ່ນີ້ 30,000 ໝື່ນປາຍ 30,000 ເກືອບເປັນເທົ່າໃດ 40,000 ປາຍ 50,000 ແລ້ວເນາະເພື່ອນໆເນາະ. ເອົາ ຫຼາຍໆ ກະຖືວ່າສ່ຳນີ້ກະຍັງເບິດໄດ໋ເນາະ ກະຖືວ່າລູກຄ້າເພິ່ນສັ່ງຈອງມາເລື້ອຍໆ. ນີ້ ລູກຄ້າເພິ່ນຈອງ ບາງຄົນກະຈຳເງິນເນາະ ແມ່ນບໍ່? ນີ້ ອັນນີ້ເພິ່ນກະເຮັດຢາງໃຫ້ເຂົາເຈົ້ານີ້ເນາະເພື່ອນໆ ນີ້ ເຫັນບໍ່? ບັກຫຼາຍໆເນາະພີ່ນ້ອງເນາະ. ໂອ້ ຫົດຈົນບໍ່ໄຫວເນາະ ຈົນໄດ້ໃຊ້ສະປຣິງເກີຫົດເນາະເພື່ອນໆເນາະ. ນີ້ ບັດມື້ຕໍ່ກະຊິມາເບິ່ງເພິ່ນເຮັດອີກເທື່ອໜຶ່ງເນາະ ຢູ່ແປງນີ້ເນາະ. ຄັນຖ້າມີເວລາດອກເນາະ ບາງເທື່ອເວລາເຮົາບໍ່ວ່າງແດ່ ກະຍັງບໍ່ໄດ້ມາ ແຕ່ວ່າມັນຕ້ອງມີເນາະ ມື້ໃດມື້ໜຶ່ງວ່າງ. ນີ້ ໂຕນີ້ມັນເຫຼືອງເນາະ ໂຕນີ້ກຳລັງຫາກະໃສ່ປຸ໋ຍເນາະ ໂຕນີ້. ນີ້ ໂຕນີ້ ພາກນີ້ມັນຈະຂຽວເນາະເພື່ອນໆ ໂຕນີ້ ກະຖືວ່າ ນີ້ ບັກຫຼາຍໆເນາະພີ່ນ້ອງ. ໂອ້ ນີ້ ໂຕນີ້ຫັ້ນ ຕົ້ນຫັ້ນກະບໍ່ທັນໃຫຍ່ປານໃດເນາະທຸກຄົນເນາະ. ນີ້ ບໍ່ທັນໃຫຍ່ປານໃດຕົ້ນນະ ກະໜ້າຈະໄດ້ສ່ຳໃດເນາະ ຈັກຊິວ່າສ່ຳໃດເນາະ. ເພິ່ນວ່າໃຫ້ມັນປະມານ ລ້ຽງຢູ່ນີ້ໃຫ້ມັນໃຫຍ່ ໃຫ້ມັນອຸດົມສົມບູນ ໃຫ້ມັນປະມານອັນນ່າ ສ່ຳກອກຢາສູບເນາະ. ລຳຕົ້ນຂອງມັນນີ້ສ່ຳກອກຢາສູບ ແລ້ວເພິ່ນຈະຕໍ່ ທຳການຕໍ່ເນາະເພື່ອນໆ. ນີ້ຖືວ່າລົງພ້ອມກັນເນາະ. ໂອ້ ຫຼາຍໆໆເນາະ ຍ່າງຈົນເມື່ອຍ. ນີ້ ຍັງຊິຂະຫຍາຍຕໍ່ໄປອີກເນາະເພື່ອນໆ. ສົມມຸດຕໍ່ແລ້ວເພິ່ນກະຈະລ້ຽງຢູ່ນີ້ເລີຍໂຕນີ້ ທາງສະດວກສະບາຍເນາະ ທີ່ວ່າເຂົ້າມາເອົາ ຫຼືວ່າຈັ່ງໃດ ຢູ່ແຄມທາງເລີຍ ສະດວກສະບາຍໃນການມາເອົາເນາະ. ແຕ່ວ່າສຳລັບຜູ້ທີ່ຈະຊື້ຫັ້ນເນາະ ກະຕ້ອງໄດ້ອັນນ່າ ເພາະວ່າເພິ່ນບໍ່ຮັບສົ່ງເນາະທຸກຄົນເນາະ ມັນບໍ່ມີລົດບໍ່ມີລາງສົ່ງ ກະມີແຕ່ວ່າມາເອົາເອງເນາະ ມາເອົາເອງ ຖ້າວ່າຜູ້ຈະຊື້ຫັ້ນ. ພິກັດກະຄືຢູ່ເມືອງໄຊບູລີ ແຂວງສະຫວັນນະເຂດເນາະ ຢູ່ທີ່ບ້ານດ່າງສະຫວັນເນາະ. ເຂົ້າມາແລ້ວກະຖາມເລີຍເດີ ຖາມເພິ່ນໄດ້ດອກວ່າ ໜ້າເຮືອນຂອງເຖົ້າແກ່ປາດກ້າເບ້ຍຢາງເນາະ. ເບີໂທກະຕິດຕໍ່ຫາ ຊິເອົາໄວ້ຢູ່ແປະຢູ່ທ້າຍຄລິບເນາະ ເບີໂທເພິ່ນເອງເນາະ. ນີ້ ໂອ້ ຫຼາຍໆໆ ຫຼາຍໆ. ຕົ້ນນີ້ໃສ່ປຸ໋ຍບໍ່ເຮີ້ຍ? ມັນຄືຂຽວວະ? ຕົ້ນນີ້ໃສ່ປຸ໋ຍວະແຖວນີ້ນະ? ໂຕມັນເຫຼືອງຫັ້ນເດ້ສະ ບໍ່ທັນໃສ່ວະ? ຫຼາຍ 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 ຫຼາຍບໍ່ໃຫ້ເວົ້າເລີຍເນາະ. ອັນນີ້ເພິ່ນເອົາ ນີ້ເນາະ ນີ້ ອັນນີ້ກໍຄືເພິ່ນເອົາອັນນ່າ ຂີ້ເລື່ອຍເນາະ ມາໃສ່ເນາະ. ໃສ່ເພື່ອຫຍັງ? ກໍໝາຍຄວາມວ່າປ້ອງກັນປວກເນາະ ທີ່ວ່າມັນຈະມາກັດຮາກ ມາກິນຮາກມັນນັ້ນທຸກຄົນເນາະ. ປວກຫຼາຍເນາະ ເພິ່ນເອົາຂີ້ເລື່ອຍມາໃສ່. ອັນນີ້ກໍຈະເປັນໃນຕົວພວກເພິ່ນເກັບມາໄວ້ກ້າອີກເນາະ. ຈັກເດືອນນີ້? ໝາຍຄວາມວ່າຫາກໍໄດ້ຢູ່ 2 ເດືອນເນາະ ເພື່ອນໆເນາະ ຢາງຕົວນີ້. ໂອ້ ຫຼາຍອີ່ຫຼີເນາະ ເລາະຈົນບໍ່ເບິດ. ອັນນີ້ບໍ່ໂຕກ້າໄວ້ນະ? ສຳລັບໃນມັນເນາະ ໂຕທີ່ເພິ່ນກ້າໄວ້ ອັນນີ້ກໍດີ ເພື່ອຈະເອົາໄປຊຳໃສ່ຖົງຕໍ່ເນາະ. ໂອ້ ບັກຫຼາຍໆໜຶ່ງພຸ້ນ. ຖືວ່າມີຈຳນວນຫຼາຍເນາະເພື່ອນໆເນາະ ສາມາດສັ່ງຈອງໄດ້ ຖ້າຫາກວ່າສົນໃຈ ເອົາໄວ້ປູກຕອນປີ 2026 ເດືອນ 6 ເດືອນ 7 ເນາະ ເດືອນ 5 ເດືອນ 6 ຫັ້ນແຫຼະ. ນີ້ ຖືວ່າໄດ້ທັນປູກເນາະເພື່ອນໆເນາະ ແຕ່ວ່າຕ້ອງໄດ້ສັ່ງຈອງໄວ້ເນາະ ເພາະວ່າຢ້ານມັນເບິດເນາະ. ແຕ່ລະປີກໍຖືວ່າບໍ່ພໍກັນ. ຮະ ຍັງຄິດເພີ່ມອີກ 10,000 ອໍ ຢູ່ນີ້ກໍຍັງ 30,000 ປາຍແລ້ວ. ໄປເລື້ອຍໆ ເຮັດໄປເລື້ອຍໆ ໄວ້ປີໜ້າ ເຮັດຕໍ່ປີ. ຫຼາຍຂະໜາດເນາະ 30,000 ປາຍເນາະເພື່ອນໆເນາະ ຊິລົງຕື່ມອີກ 10,000 ຄັນຖ້າທັນເພິ່ນວ່າ ທາງເຖົ້າແກ່ເພິ່ນວ່າເນາະ. ກະມາຕິດຕາມນຳກັນເນາະ ຖ້າຫາກວ່າ ຫຼາຍໆ ກໍຖືວ່າຫຼາຍ ເຮັດເອງ ບໍ່ໄດ້ຈ້າງຄົນ ສອງສາມ ສາມຄົນເນາະ ທັງມີທັງຜົວທັງເມຍ ແລ້ວກະນ້ອງຊາຍມາຊ່ອຍເນາະ. ແຕ່ວ່າໄຮ່ດິນໄຮ່ຫຍັງນີ້ຈ້າງເຂົາເຈົ້າເນາະ ເພື່ອນໆ. ໂອ້ ຫຼາຍໆ ຫຼາຍເລີຍ. ໄດ້ຄົນງານລົງເປັນແສນພຸ້ນແຫຼະ ຄວາມໝາຍຄືເປັນແສນ ແສນສອງແສນພຸ້ນແຫຼະ. ເຈົ້າເນາະເພື່ອນໆເນາະ ອັນນີ້ກໍຖືວ່າຂໍສິ້ນສຸດເນາະ ການມາອັບເດດເບິ່ງອັນນ່າ ສວນຢາງຂອງເຖົ້າແກ່ເພິ່ນເນາະ ກໍຖືວ່າຫຼາຍສົມຄວນເນາະ ຫຼາຍອີ່ຫຼີ. ກໍຖ້າຫາກວ່າ ກໍຖືວ່າຢູ່ບ້ານດ່າງສະຫວັນນີ້ ກໍຖືວ່າເພິ່ນນີ້ແຫຼະເປັນອັນນ່າ ອັນດັບໜຶ່ງເນາະ ໃນການກ້າເບ້ຍຢາງຂາຍ ຫຼືການສະໜອງເບ້ຍຢາງໃຫ້ກັບເພື່ອນໆ ທີ່ວ່າມາຮັບນຳໄປປູກຫັ້ນເນາະ. ຖືວ່າຖ້າຫາກຜູ້ໃດສົນໃຈກໍສາມາດໂທຖາມເພິ່ນໄດ້ເນາະ ເບີໂທກໍຈະລົງໄວ້ຢູ່ໃນກ້ອງຄລິບເນາະ ສາມາດໂອ້ລົມລາຄາໄດ້ ຫຼືວ່າຈັ່ງໃດກໍໂທຖາມເພິ່ນເອງເລີຍເນາະທຸກຄົນເນາະ. ມາຮອດນີ້ກໍຂໍສິ້ນສຸດເນາະ ຂໍຂອບອົກຂອບໃຈສຳລັບການເຂົ້າຮັບຊົມຕິດຕາມເນາະ. ຂໍກ່າວຄຳວ່າສະບາຍດີ.